ມາເບິ່ງອີກໜຶ່ງເຫດການ ເປັນຄະຕິເຕືອນໃຈໃຫ້ແກ່ຜູ້ປະກອບອາຊີບກ່ຽວກັບເສີມຄວາມງາມ, ເພາະວ່າປັດຈຸບັນນີ້ກໍມີຄົນບໍ່ດີຈຳນວນໜຶ່ງທີ່ມີການເຄື່ອນໄຫວ, ໂດຍສະເພາະແລ້ວແມ່ນຂີ້ລັກງັດແງະເນາະ. ທາງເຈົ້າໜ້າທີ່ຂອງພວກເຮົາໄດ້ສາມາດຈັບຕົວໄດ້ຄົນຮ້າຍທີ່ມີການເຄື່ອນໄຫວ ລັກເອົາເຄື່ອງຂອງຂອງເຈົ້າຂອງຮ້ານເສີມສວຍ ໃນຂະນະທີ່ກຳລັງປະຕິບັດໜ້າທີ່ ແລະ ກໍເຜີຕົວ. ເຈົ້າໜ້າທີ່ກອງຄະດີສືບສວນສອບສວນ ປກສ ເມືອງຫາດຊາຍຟອງ ນຳຕົວນາງ ວົງວິຈິດ ຫຼື ແຕນນ້ອຍ ອາຍຸ 35 ປີ ຢູ່ບ້ານຄົກນິນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ມາສືບສວນສອບສວນ ຫຼັງຈາກຜູ້ກ່ຽວຖືກອຳນາດການປົກຄອງບ້ານນາໄຫ ສົມທົບກັບ ປກສ ກຸ່ມ 4 ສາລະຄັບ ກັກຕົວໃນວັນທີ 20 ທັນວາ 2014 ໃນຂໍ້ຫາລັກຊັບພົນລະເມືອງ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ຜູ້ກ່ຽວໄດ້ຮັບສາລະພາບວ່າ ໃນວັນທີ 23 ພະຈິກ 2014 ຕົນໄດ້ໄປສະຜົມຢູ່ຮ້ານເສີມຄວາມງາມ ເຂດບ້ານດົງຄຳຊ້າງ. ໃນຂະນະທີ່ຊ່າງເສີມຄວາມງາມກຳລັງສະຜົມໃຫ້ກັບຕົນເອງ, ກໍໄດ້ແນມເຫັນໂທລະສັບຊຳຊຸງຂອງເຈົ້າຂອງຮ້ານວາງຢູ່ໃກ້ໆກັບຕົນເອງ, ຈຶ່ງຄິດຢາກໄດ້. ພໍສະຜົມແລ້ວ, ຈຶ່ງວາງແຜນຊື້ບັດຕື່ມເງິນນຳເຈົ້າຂອງຮ້ານ. ເມື່ອເຈົ້າຂອງຮ້ານຕອບວ່າບໍ່ໄດ້ຂາຍ, ຕົນຈຶ່ງໃຊ້ເລ່ຫຼ່ຽມ ໂດຍຫາໃຫ້ເຈົ້າຂອງຮ້ານໄປຊື້ໃຫ້. ເມື່ອໄດ້ໂອກາດ, ຈຶ່ງລັກໂທລະສັບດັ່ງກ່າວ. ມາຮອດວັນທີ 20 ທັນວາ 2014 ຕົນໄດ້ໄປສະຜົມຢູ່ຮ້ານເສີມຄວາມງາມ ບ້ານນາໄຫ. ໃນເວລານັ້ນ, ຢູ່ໃນຮ້ານມີພຽງແຕ່ສາມຄົນ. ຕົນຈຶ່ງສວຍໂອກາດເວລາເຈົ້າຂອງຮ້ານເຜີຕົວ, ລົງມືລັກເອົາເຄື່ອງຂອງພາຍໃນຮ້ານດັ່ງກ່າວ. ໃນນັ້ນໄດ້ສາຍແຂນຄຳ ພ້ອມກີ້ສາຍຄໍນ້ຳໜັກ 3 ບາດ, ເງິນກີບຈຳນວນ 900,000 ກີບ. ສຸດທ້າຍກໍຖືກເຈົ້າຂອງຮ້ານແຈ້ງຕໍ່ອຳນາດການປົກຄອງບ້ານນາໄຫ ສົມທົບກັບ ປກສ ກຸ່ມ 4 ສາລະຄຳ ຈັບໄດ້ຄາທີ່ ແລະ ນຳສົ່ງຜູ້ກ່ຽວໃຫ້ກອງຄະດີເມືອງຫາດຊາຍຟອງ ເພື່ອທຳການສືບສວນສອບສວນ ດຳເນີນຄະດີຕາມຂັ້ນຕອນຂອງກົດໝາຍ.